ສຳລັບວິດີໂອນີ້ ອຸ່ນໃຈຈະພາເດີນທາງຈາກເມືອງປາກຊັນ ແຂວງບໍລິຄຳໄຊ ໄປຫາທີ່ບ້ານກອງຫຼໍ່ ເມືອງຄູນຄຳ ແຂວງຄຳມ່ວນນັ້ນເອງພີ່ນ້ອງ. ລອງໄປເບິ່ງໄປຊົມບັນຍາກາດລະຫວ່າງທາງ ວ່າຈະມີຄວາມສວຍງາມສ່ຳໃດ. ໄປເບິ່ງໄປຊົມຄລິບນີ້ນຳກັນເລີຍພີ່ນ້ອງ. ສະບາຍດີຕອນເຊົ້າທ່ານຜູ້ຊົມ. ສະບາຍດີຕອນເຊົ້າທ່ານຜູ້ຊົມ. ຕອນນີ້ເຮົາຢູ່ໃສເກາະ? ຕອນນີ້ເຮົາຢູ່ປາກຊັນ. ໂອເຄພີ່ນ້ອງ, ຕອນນີ້ເຮົາຢູ່ເມືອງປາກຊັນ. ສຳລັບວິດີໂອນີ້ ພວກເຮົາຈະເດີນທາງໄປແຂວງຄຳມ່ວນເນາະພີ່ນ້ອງ, ກໍຄືບ້ານກອງຫຼໍ່ເນາະ, ເຂດຖ້ຳກອງຫຼໍ່ຫັ້ນແຫຼະເນາະ. ໄປເບິ່ງບັນຍາກາດຢູ່ຂ້າງທາງເນາະພີ່ນ້ອງ ວ່າຈະເປັນຈັ່ງໃດສຳລັບການເດີນທາງມື້ນີ້. ຈຸດນີ້ເລີຍ ຈຸດນ້ຳສອງສີພີ່ນ້ອງ, ນ້ຳສອງສີ ສອງສາຍສອງສີ ນາທີແຫ່ງຕຳນານ. ໂອເຄ ເປັນສອງສີແທ້ໆພີ່ນ້ອງ, ສັງເກດເບິ່ງນ້ຳ ນ້ຳສັນນີ້ເປັນສີຂຸ່ນ ຈົນວ່າອອກເກືອບວ່າເປັນສີເຫຼືອງສີແດງເລີຍແຫຼະ, ແຕ່ວ່າແມ່ນ້ຳຂອງນີ້ກໍຍັງໃສໄດ້ໜ້ອຍໜຶ່ງພີ່ນ້ອງ. ກໍຖືວ່າເຂດນີ້ກໍບໍ່ໄດ້ກວ້າງປານໃດ ລະຫວ່າງລາວໄທ ກັ້ນດ້ວຍແມ່ນ້ຳຂອງນະ. ຝັ່ງນັ້ນກໍຄືບຶງການ ປະເທດໄທນະພີ່ນ້ອງ. ໂອເຄ ບັດນີ້ເຮົາຊິເດີນທາງຕໍ່ພີ່ນ້ອງເອີຍ. ດຽວອຸ່ນໃຈຈະຖ່າຍແບບຫຍໍ້ໆ ຜ່ານຕົວເມືອງປາກຊັນນີ້ໄປເນາະ. ເດີນທາງໄປພີ່ນ້ອງ. ໂອເຄ let's go. ທາງເສັ້ນນີ້ກໍລຽບແຄມແມ່ນ້ຳຂອງໄປ ແລ້ວກໍຝັ່ງຂວາຟາກນັ້ນກໍເປັນປະເທດໄທ, ຝັ່ງຊ້າຍກໍຄືຝັ່ງລາວເຮົານີ້. ທາງເສັ້ນນີ້ອາດຈະລຽບແຄມແມ່ນ້ຳຂອງ ແລ້ວໄປເຊື່ອມໃສ່ເສັ້ນທາງເລກທີ 13. ເຂດນີ້ກໍຍັງເປັນເຂດໃນເມືອງພີ່ນ້ອງ. ເຂດໃນເມືອງປາກຊັນຫັ້ນແຫຼະ, ແຕ່ວ່າເທົ່າທີ່ເຫັນເປັນຮ້ານຄ້າ ຮ້ານຂາຍເຄື່ອງຕ່າງໆ ຈະຢູ່ລຽບແຄມທາງໃຫຍ່ເນາະ, ສົ້ນຂົວນ້ຳສັນເບື້ອງນັ້ນ ກໍຄືເສັ້ນທາງເລກ 13 ເລີຍພີ່ນ້ອງ, ທີ່ວ່າເຫັນມີຮ້ານຄ້າຕ່າງໆ ຕະຫຼາດ. ແຕ່ວ່າເຂົ້າມາໃນພີ້ກໍຍັງເປັນ ມີທົ່ງນາ ມີຫຍັງເນາະ, ເປັນທຳມະຊາດຢູ່ພີ່ນ້ອງ, ບໍ່ມີຫ້າງມີຮ້ານປານໃດ, ກໍມີແຕ່ບ້ານເຮືອນປະຊາຊົນອາໄສຢູ່ເຂດນີ້. ແຕ່ວ່າຖະໜົນຫົນທາງເຂດໃນເມືອງນີ້ຖືວ່າດີພີ່ນ້ອງ. ສະອາດສະອາດີເນາະ, ກະຖືວ່າເປັນເມືອງບໍ່ໃຫຍ່ປານໃດ ແລ້ວກະງຽບສະຫງົບ. ຖະໜົນຫົນທາງນີ້ກະໂລ່ງໆແບບນີ້ແຫຼະ, ບໍ່ແອອັດພີ່ນ້ອງ. ມື້ນີ້ກະເປັນອີກມື້ໜຶ່ງທີ່ວ່າແດດແຮງໆ ພີ່ນ້ອງ, ແດດແຮງຫຼາຍ. ຕອນເຊົ້ານີ້ກະຢູ່ທີ່ 32 ອົງສາລະ, ປາດ ກະຖືວ່າຮ້ອນອົບເອົ້າເນາະ. ຕ່າງຈາກຢູ່ພາກເໜືອລາວເຮົາ. ໂອເຄ ບາດນີ້ອຸ່ນໃຈຈະລ້ຽວເຂົ້າໄປຫາເສັ້ນທາງເລກທີ 13 ເນາະ, ກ່ອນເຮົາຈະເດີນທາງຍາວພີ່ນ້ອງ. ບາດນີ້ 100 ປາຍກິໂລແມັດສຳລັບມື້ນີ້, ກະຫວັງວ່າທາງຄົງຈະດີໄປຮອດບ້ານກອງຫຼໍ່ເນາະ, ກະຄືເຂດຖ້ຳກອງຫຼໍ່ຫັ້ນແຫຼະ. ຄິດວ່າເສັ້ນທາງເລກທີ 13 ຈົນໄປຮອດທາງແຍກໜ້າຈະດີ, ແຕ່ວ່າຫຼັງຈາກນັ້ນບໍ່ແນ່ໃຈວ່າຊິດີສ່ຳໃດ. ກະຖືວ່າມີແຍກມີຮ່ອມຫຼາຍຢູ່ພີ່ນ້ອງ. ເຂົ້າມາໃນພີ້ ເສັ້ນທາງເລກທີ 13 ໜ້າຈະຢູ່ທາງໜ້ານີ້ລະ. ດຽວເຮົາຈະລ້ຽວຂວານະ, ລ້ຽວຊ້າຍກະກັບໄປທາງທີ່ເຮົາມາມື້ວານນີ້. ເຮົາລ້ຽວຂວາໄປເລີຍ. ຕອນນີ້ເຮົາກໍອອກມາເສັ້ນທາງໃຫຍ່ ເສັ້ນທາງເລກທີ 13 ພີ່ນ້ອງ. ກໍຄືເຫັນເນາະ ເປັນປ້ຳນ້ຳມັນ ຮ້ານຄ້າ ຮ້ານໃຫຍ່ໆ ກໍຈະຕັ້ງຢູ່ລຽບຕາມແຄມທາງນີ້ເລີຍ. ພໍດີທາງທີ່ເຮົາໄປນີ້ ພໍດີທາງທິດຕາເວັນຂຶ້ນມາເນາະພີ່ນ້ອງ, ຍ້ອນແສງໜ້ອຍໜຶ່ງ ພາບອາດຈະບໍ່ແຈ້ງປານໃດ. ຂໍໃຫ້ທຸກທ່ານເດີນທາງດ້ວຍຄວາມສະຫວັດດີພາບ. ກໍຖືວ່າຕອນນີ້ເຮົາເດີນທາງອອກຈາກເມືອງປາກຊັນພີ່ນ້ອງ, ໄປເບິ່ງບັນຍາກາດສອງຂ້າງທາງນຳກັນບາດນີ້. ແຕ່ວ່າເບິ່ງສະພາບອາກາດເນາະ ຢູ່ທາງໃຕ້ນີ້ ຮູ້ສຶກວ່າແຕກຕ່າງຈາກພາກເໜືອ. ຢູ່ທາງເໜືອນີ້ ເບິ່ງນີ້ອາດຈະເຫັນໄກແດ່ ເປັນວ່າແຈ້ງດີເນາະ, ມາທາງໃຕ້ນີ້ຄືວ່າຍັງມືດໆມົວໆຢູ່. ບ້ານໂພນສະອາດ ບ້ານໂພນສະອາດນີ້ກໍມີຫຼາຍຢູ່ໃນປະເທດລາວເຮົາພີ່ນ້ອງ, ຊື່ນີ້ຖືວ່າຊ້ຳໆກັນ, ຕ້ອງໄດ້ຮູ້ວ່າຢູ່ແຂວງໃດເມືອງໃດເນາະ. ບ້ານປາກກະດັນ ແລ້ວກະຂົວນ້ຳກະດັນ ທີ່ວ່ານ້ຳກະດັນໄຫຼເຂົ້າໄປສູ່ແມ່ນ້ຳຂອງຢູ່ຈຸດນີ້. ຂວາມືກໍເປັນແມ່ນ້ຳຂອງພີ່ນ້ອງ, ແຕ່ວ່ານ້ຳນີ້ບໍ່ໃຫຍ່ເນາະ, ນ້ຳນ້ອຍ ເປັນນ້ຳຫ້ວຍ ນ້ຳກະດັນ. ສອງຂ້າງທາງເຂດນີ້ກໍເປັນທົ່ງນາພີ່ນ້ອງ, ໂດຍສະເພາະຢູ່ທາງຊ້າຍມື ເພິ່ນກຳລັງໄຖ ກຳລັງດຳນາກັນຢູ່. ເຂດນີ້ຖືວ່າມີນ້ຳຫຼາຍແລ້ວເດ້ນີ້, ເຂດນີ້ກຳລັງໄຖນາຢູ່. ຕອນນີ້ກໍຄືຮອດເຂດປາກກະດິງແລ້ວພີ່ນ້ອງ, ເມືອງປາກກະດິງ. ຖະໜົນຫົນທາງອອກຈາກປາກຊັນມາກໍຖືວ່າສະດວກສະບາຍ ລຽບກິບມາເລີຍພີ່ນ້ອງເອີຍ, ຕາມເສັ້ນທາງເລກທີ 13. ຂົວປາກກະດິງຢູ່ທາງໜ້ານີ້. ຂົວນ້ຳກະດິງ ໄຫຼເຂົ້າສູ່ແມ່ນ້ຳຂອງ ຢູ່ທາງຂວາມືແມ່ນ້ຳຂອງ. ກາຍຂົວມາ ກາຍຂົວປາກກະດິງມາ ກໍຖືວ່າທາງຂວາມືເປັນປ່າເປັນພູ ກໍຖືວ່າເປັນປ່າທີ່ອຸດົມສົມບູນ ເຂດນີ້ຂຽວງາມດີ. ຊອກເບິ່ງພູຍາກສົມຄວນເດ້ພີ່ນ້ອງ ຕັ້ງແຕ່ອອກນະຄອນຫຼວງວຽງຈັນມາ, ແຕ່ວ່າມາຮອດເຂດນີ້ເລີ່ມມີພູມີຜາເນາະ, ໂດຍສະເພາະເຂົ້າໄປຂອບເຂດແຂວງຄຳມ່ວນກໍອາດຈະມີພູຫຼາຍຂຶ້ນ. ລົດນີ້ບໍ່ຫຼາຍປານໃດ ແຕ່ວ່າເຫັນລົດຫວຽດນາມເນາະພີ່ນ້ອງ, ລົດຫວຽດມາແລ່ນທາງເສັ້ນນີ້ຫຼາຍພໍສົມຄວນ ແລ້ວກໍມີສ່ວນໜຶ່ງເປັນລົດຂອງຄົນໄທ. ຂົວຫ້ວຍງູໃຫຍ່. ໂອ້ ຕ້ອງມີງູໃຫຍ່ລະຢູ່ເທິງນີ້. ຕອນນີ້ເຮົາກໍມາຮອດເຂດບ້ານວຽງຄຳພີ່ນ້ອງ, ທາງແຍກເຂົ້າໄປທາງແບງຫຼັກ 20. ອຸ່ນໃຈຈະລ້ຽວເຂົ້າທາງຊ້າຍເນາະ ເພື່ອໄປຕາມເສັ້ນທາງເລກທີ 8 ເພື່ອຈະເຂົ້າໄປເຂດບ້ານກອງຫຼໍ່ ຫຼືວ່າຖ້ຳກອງຫຼໍ່ນັ້ນເອງພີ່ນ້ອງເອີຍ. ອອກນີ້ໄປຫາຫຼັກ 20 ກະ ມີແຕ່ 90 ປາຍກິໂລບໍ? 97 98 ກິໂລແມັດ. ຫຼັກ 20 ອອກໄປກໍໄປເຂົ້າດ່ານຫວຽດນາມ. ແຕ່ວ່າມື້ອື່ນຫັ້ນ ອຸ່ນໃຈຄິດວ່າອຸ່ນໃຈຈະໄປທາງນັ້ນເນາະ ເພື່ອເຂົ້າໄປໂຄ້ງໄປຫາທ່າແຂກພີ່ນ້ອງ. ແຕ່ສຳລັບມື້ນີ້ເຮົາຈະໄປຮອດບ້ານກອງຫຼໍເນາະ ເຂດຖ້ຳກອງຫຼໍນັ້ນເອງ. ກໍຖືວ່າຕອນນີ້ປ່ຽນເຂົ້າມາເປັນເສັ້ນທາງເລກ 8 ເນາະ ທາງນີ້ກໍຈະນ້ອຍລົງ ອອກຈາກທາງເລກ 13 ມາ. ມີບາງຈຸດບາງບ່ອນທາງນີ້ກໍຈະຂຶ້ນພູຂຶ້ນຜາເດ້ພີ່ນ້ອງ. ກໍຈະມີທຳມະຊາດແຕກຕ່າງໄປເນາະ. ຫຼັງຈາກອອກຈາກແຍກບ້ານວຽງຄຳມາ ອອກຈາກເສັ້ນທາງເລກທີ 13 ມາ ກໍເຫັນທິວທັດທຳມະຊາດປ່ຽນໄປເລີຍພີ່ນ້ອງ. ທາງແຄບລົງ ແຕ່ວ່າສະພາບທາງນີ້ຍັງດີ ແລ້ວກະສອງຂ້າງທາງນີ້ຖືວ່າເປັນປ່າໄມ້ຂຽວງາມ. ທາງໜ້າພຸ້ນມີພູແລ້ວ ເລີ່ມເຫັນພູລະ. ລົດກະອາດຈະນ້ອຍລົງເນາະ ທາງເສັ້ນນີ້ ກະຊິບໍ່ຄືເສັ້ນທາງຫຼວງແຫ່ງຊາດ ຄືເສັ້ນທາງເລກທີ 13 ຫັ້ນລະ. ອັນນັ້ນຈະເປັນທາງໃຫຍ່ທາງຫຼັກ ລົດກໍອາດຈະຫຼາຍ ແຕ່ກໍບໍ່ແນ່ໃຈ ເພາະວ່າທາງນີ້ເຊື່ອມໄປປະເທດຫວຽດນາມ ກໍອາດຈະມີລົດບັນທຸກ. ວ່າແລ້ວກໍເຫັນພ້ອມພີ່ນ້ອງ. ໂອ້ ເຫັນພູເຫັນຜາແລ້ວພີ່ນ້ອງ ຢູ່ທາງໜ້າພຸ້ນ ກໍຖືວ່າວິວທິວທັດທຳມະຊາດຢູ່ທາງໜ້ານີ້ສວຍງາມເລີຍ. ປ່າໄມ້ຂຽວງາມ. ອັນນີ້ບໍ່ແນ່ໃຈວ່າຢູ່ບ້ານໃດ ແຕ່ວ່າອອກຈາກທາງແບ່ງເນາະ ທາງແຍກບ້ານວຽງຄຳມາກໍໜ້ອຍດຽວພີ່ນ້ອງ. ຂົວຫ້ວຍທອນ ຂົວຫ້ວຍທອນ 7 ເນາະ. ອັນນີ້ແມ່ນຫ້ວຍທອນບໍ ນ້ຳທອນ ເປັນຫ້ວຍນ້ອຍເນາະພີ່ນ້ອງ ຫ້ວຍບໍ່ໃຫຍ່ປານໃດ. ກໍຖືວ່າທາງເສັ້ນນີ້ງຽບສະຫງົບດີຕອນນີ້ພີ່ນ້ອງ ບ້ານກໍບໍ່ຫຼາຍເນາະ ລົດກໍຖືວ່າດົນໆກໍເຫັນເທື່ອໜຶ່ງ ບໍ່ເຖິງກັບວ່າຫຼາຍ. ວິວບ່ອນນີ້ກໍງາມເຊັ່ນກັນ ຂົວນ້ຳພົງ ຂົວນ້ຳພົງ. ເຫັນພູຫຼາຍຂຶ້ນຫຼາຍຂຶ້ນເນາະ ພູທີ່ວ່າສູງໆຢູ່ທາງໜ້າ ບໍ່ແນ່ໃຈວ່າມີຊື່ວ່າຈັ່ງໃດ. ເປັນສາຍພູທີ່ວ່າສູງຊັນ ແລ້ວກະຍາວພໍສົມຄວນ. ມາຍາມນີ້ ຫຼືວ່າລະດູການນີ້ ກະຖືວ່າເລື່ອງປ່າໄມ້ທຳມະຊາດນີ້ງາມຢູ່ແລ້ວ ແຕ່ບັນຫາກໍຄືເລື່ອງອຸນຫະພູມເນາະ ຮ້ອນແຮງພີ່ນ້ອງ. ອາກາດຮ້ອນໆ 36 37 ອົງສາເຊລຊຽສ ແຕ່ວ່າແດດມັນແຮງໆ. ທົ່ງໄຮ່ທົ່ງນາເຂດນີ້ກະເລີ່ມໄຖ ກຳລັງໄຖ. ຍິນດີຕ້ອນຮັບເຂົ້າສູ່ເມືອງຄູນຄຳພີ່ນ້ອງ. ຕອນນີ້ເຮົາກ້າວເຂົ້າສູ່ເມືອງຄູນຄຳ. ຜາຢູ່ທາງໜ້າເປັນຜາຫີນປູນສູງຊັນ. ທາງນີ້ກະຄົດໂຄ້ງ ລົດບໍ່ຫຼາຍ ແຕ່ດົນໆຈະມີລົດໃຫຍ່ໆ ລົດບັນທຸກ ລົດລາກ ຕ້ອງໄດ້ລະມັດລະວັງພີ່ນ້ອງ. ເຂົ້າມາເຂດນີ້ປຶບ ກໍຈະເຫັນແບບນີ້ແຫຼະພີ່ນ້ອງ ພູຜາປ່າໄມ້ ອ້ອມຮອບໄປ ລ້ຽວໄປທາງໃດກໍມີແຕ່ພູມີແຕ່ຜາ. ລົດໂດຍສານມາແຕ່ຫວຽດນາມເນາະ. ອອກນີ້ໄປກໍເຊື່ອມໄປຫາດ່ານນ້ຳພາວ. ເທົ່າທີ່ອຸ່ນໃຈຈຳໄດ້ ອຸ່ນໃຈເຄີຍຂີ່ລົດໄປທີ່ວິນເນາະ ເມືອງວິນ ປະເທດຫວຽດນາມ ໄປຕາມເສັ້ນທາງນີ້ເລີຍ. ເຂດນີ້ຖືວ່າທາງນີ້ຜ່ານລະຫວ່າງສອງພູຫີນປູນ ຢູ່ສອງຂ້າງທາງເນາະ. ທາງຊ້າຍມືກໍເປັນພູຜາຫີນປູນ, ທາງຂວາມືກໍເປັນຜາສູງຊັນ. ຖືວ່າເສັ້ນທາງນີ້ລອດໄປລະຫວ່າງກາງເລີຍ. ທຳມະຊາດງາມເຂດນີ້ພີ່ນ້ອງ. ຂີ່ລົດແບບເພີນໆເນາະ ສະບາຍຫູສະບາຍຕາ. ແຕ່ລຽບຕີນພູກໍເປັນໄຮ່ນາຮົ້ວສວນຂອງປະຊາຊົນ, ກໍຖືວ່າເປັນເຂດກະສິກຳ, ປະຊາຊົນປູກເຄື່ອງປູກຂອງຝັງ. ໂອ້ ມາເຂດນີ້ບັນຍາກາດໄດ້ເລີຍພີ່ນ້ອງ, ງາມ. ແດດກະຮົ່ມອີກເນາະ, ປົກກະຕິຊ່ວງເຊົ້າຫາຊ່ວງບ່າຍ, ຕອນນີ້ກະເລີ່ມຊິບ່າຍລະ, ແດດແຮງໆ, ແຕ່ວ່າຕອນນີ້ແດດພໍດີຮົ່ມ, ບັນຍາກາດກະໄດ້ເລີຍ, ງາມໆ. ຂົວຫ້ວຍເລິກເນາະ, ສົງໄສຫ້ວຍນີ້ກໍຈະເລິກພໍສົມຄວນ. ກໍເລີຍໄດ້ຊື່ວ່າຂົວຫ້ວຍເລິກ. ງາມຫຼາຍພີ່ນ້ອງ. ອັນນີ້ແມ່ນບ້ານຄູນເງິນພີ່ນ້ອງ. ກ່ອນຈະຮອດຄູນຄຳ ກໍຕ້ອງຮອດຄູນເງິນກ່ອນເນາະ. ງາມຫຼາຍ ພູຜາປ່າໄມ້ເຂດນີ້ ຄັກຫຼາຍພີ່ນ້ອງ. ບ້ານຄູນເງິນ. ອອກຈາກບ້ານຄູນເງິນນີ້ໄປຫາຄູນຄຳກະບໍ່ແນ່ໃຈວ່າໄກສ່ຳໃດ. ຈຸດເຮົາຊິແຍກເຂົ້າໄປທາງກອງຫຼໍ່. ທາງໜ້ານີ້ກໍງາມເຊັ່ນກັນ. ພູຢູ່ທາງໜ້າ ງາມຫຼາຍ. ບາງເທື່ອນີ້ຄ້າຍໆຄືຊິບໍ່ມີທາງຜ່ານ, ແຕ່ບັດໄປແທ້ໆແລ້ວມັນກໍມີທາງ, ມີຊ່ອງທີ່ວ່າສາມາດລອດໄປໄດ້ເນາະ. ບາງເທື່ອນີ້ຄ້າຍຄືວ່າຊິຕັນເລີຍລະ. ສ່ວນວ່າທາງກໍຍັງດີຢູ່ພີ່ນ້ອງ, ມີຂຸມເລັກນ້ອຍບາງຈຸດ, ແຕ່ວ່າກໍແລ່ນໄດ້ສະດວກສະບາຍ. ພູລູກນີ້ຢູ່ທາງໜ້ານີ້ພີ່ນ້ອງ, ສູງດີ. ທາງນີ້ກໍແປວ່າລອດພູນີ້ໄປ. ໂອ້ ທາງໜ້າພຸ້ນກໍງາມອີ່ຫຼີ, ງາມແທ້ໆ. ຈຸດນີ້ກໍຖືວ່າສອງຂ້າງທາງເປັນພູສູງເລີຍ, ສູງຊັນ. ໄດ້ຟີລ ມາເຫັນແບບນີ້ໄດ້ຟີລຄິດວ່າຢູ່ເຂດຜາຫອມເນາະ. ປ່າໄມ້ຂຽວງາມອີກ, ຄັກໆໆ. ຫຼັງຈາກຂີ່ລົດຂຶ້ນພູທີ່ວ່າທາງຄົດໂຄ້ງພໍສົມຄວນ, ກໍເຫັນມີປ້າຍບອກວ່າທາງໜ້ານີ້ມີຈຸດຊົມວິວພີ່ນ້ອງ, ເປັນວິວພອຍ. ດຽວອຸ່ນໃຈຈະໄປແວະຖ່າຍວິວໃຫ້ເບິ່ງ ເພາະວ່າຕອນນີ້ເຮົາກະຂຶ້ນມາສູງພໍສົມຄວນ. ຜ່ານໜ້າຈະເປັນປ່າສະຫງວນເຂດນີ້. ສາລາພັກຜ່ອນຢູ່ທາງໜ້ານີ້ເນາະ ກະເປັນຈຸດຊົມວິວຫັ້ນລະ. ຮອດແລ້ວ ດຽວຈະແວະເບິ່ງວິວແປັບໜຶ່ງພີ່ນ້ອງເອີຍ. ນີ້ເລີຍຈຸດຊົມວິວ ກະເປັນຈຸດຊົມວິວພູຜາມ່ານພີ່ນ້ອງ ເປັນຜາຫີນປູນສູງຊັນເນາະ ຢູ່ສູງເລີຍແຫຼະ. ຢູ່ລຸ່ມນີ້ກໍຈະມີກິດຈະກຳການຂີ່ສະລິງເນາະ ເປັນຊິບລາຍ ບັນຍາກາດດີເລີຍ. ແລ້ວກໍມີເປັນຮ້ານຄາເຟ ສາມາດມານັ່ງຈິບກາເຟ ເຄື່ອງດື່ມ ຊົມວິວ. ໂພ້ນເຫັນຢູ່ໄກໆ ພີ່ນ້ອງ ກໍຖືວ່າເປັນຈຸດທີ່ວ່າສາມາດຂີ່ສະລິງໄປ. ໂອ້ ໜ້າຈະສຽວຢູ່ເນາະ ກວ້າງໃຫຍ່ໄພສານ ວິວສຸດຍອດພີ່ນ້ອງ. ໂອເຄເນາະ ອັນນີ້ກໍຖືວ່າເປັນວິວລະຫວ່າງທາງເນາະ ດຽວເຮົາເດີນທາງຕໍ່ພີ່ນ້ອງ ຍັງບໍ່ຮອດເທື່ອເນາະ ຈຸດໝາຍຂອງເຮົາມື້ນີ້. ໄປບາດນີ້ພີ່ນ້ອງ ເດີນທາງຕໍ່. ຫຼັງຈາກເບິ່ງວິວພີ່ນ້ອງ ກະເລີ່ມລົງລະບາດນີ້ ເສັ້ນທາງກະຊິຄົດໂຄ້ງລົງໄປຫາຈຸດທາງແຍກ ຊິເຂົ້າໄປທາງກອງລໍພຸ້ນລະ. ກະຖືວ່າເປັນທາງລົງພູທີ່ວ່າຄົດໂຄ້ງທີ່ສຸດເລີຍ ໂຄ້ງແບບເຈາະໆລົງມາ. ຕອນນີ້ໜ້າຈະລົງໄປໃກ້ບ່ອນພຽງແລ້ວພີ່ນ້ອງ. ຜ່ານປ່າດົງດິບ ເປັນປ່າສະຫງວນ ຕ້ອງໄດ້ຄ່ອຍໆເອົາ. ລົດບໍ່ຫຼາຍ ແຕ່ກໍຕ້ອງໄດ້ລະວັງ ບາງເທື່ອລົດບັນທຸກມານີ້ ໂຄ້ງເຈາະໆນີ້ຖືວ່າເຕັມທາງເລີຍ ລົດໃຫຍ່ ລົດຫົວລາກເນາະ. ຕອນນີ້ກໍລົງມາຮອດລຸ່ມພີ້ແລ້ວພີ່ນ້ອງ. ດຽວອຸ່ນໃຈຈະລ້ຽວເຂົ້າໄປທາງຂວານະ ເພື່ອຈະໄປກອງລໍ. ຖ້າລ້ຽວຊ້າຍກໍໄປດ່ານນ້ຳພາວພຸ້ນລະ ຊາຍແດນລາວຫວຽດພຸ້ນລະພີ່ນ້ອງ. ລ້ຽວຂວາ ຫຼືວ່າໄປຊື່ກໍໄດ້. ອອກຈາກນີ້ໄປໜ້າຈະປະມານ 40 ປາຍກິໂລແມັດ ໄປຫາກອງລໍ. 45 ກິໂລແມັດນີ້ບໍ ຕາມທີ່ຈຳໄດ້ເນາະ ກໍຊິປະມານນັ້ນແຫຼະພີ່ນ້ອງ. ບັນຍາກາດລະຫວ່າງທາງກໍຖືວ່າດີເນາະ ອອກຈາກນີ້ໄປຫາກອງລໍພີ່ນ້ອງ ເພາະວ່າທາງສ່ວນໃຫຍ່ກໍຈະເປັນທາງທີ່ວ່າບໍ່ຂຶ້ນພູ ແຕ່ວ່າມີພູຜາອ້ອມຮອບ ບັນຍາກາດດີເລີຍລະ. ສຳນັກງານປົກຄອງເມືອງຄູນຄຳ ມັນຍັງກະຢູ່ແຖວນີ້ເນາະ ກະຖືວ່າເປັນເຂດໃນເມືອງຫັ້ນແຫຼະ. ເພິ່ນໜ້າຈະຂະຫຍາຍເມືອງອອກມາພີ້. ໂອ້ຍ ແດດພີ່ນ້ອງເອີຍ ຕອນນີ້ສຸດຍອດຄວາມຮ້ອນ ຄວາມແຮງ. ເສັ້ນທາງນີ້ງຽບສະຫງົບຂະໜາດ ບໍ່ເຫັນລົດທ່ຽວພໍຄັນພີ່ນ້ອງ ບໍ່ມີທັງລົດຈັກລົດໃຫຍ່. ໂອ້ຍເນາະ ງຽບສະຫງົບ ແບບບັນຍາກາດເຂດຊົນນະບົດແບບນີ້ ງຽບດີ. ຈະເຫັນພູຢູ່ທາງໜ້າ ບໍ່ແນ່ໃຈເຂົາເອີ້ນພູຫຍັງເນາະ ອັນນີ້ພີ່ນ້ອງ. ພູງາມໆຢູ່ທາງໜ້າ ຖືວ່າວິວຈຸດນີ້ສຸດຍອດເລີຍ. ເບິ່ງພູຢູ່ທາງໜ້າພີ່ນ້ອງ ງາມເນາະ. ປັນແປັກໆ ຖືວ່າເປັນເອກະລັກຂອງເຂດນີ້ເລີຍລະ. ປານຄົນເຮັດເອົາພີ່ນ້ອງ. ງາມຫຼາຍ ງາມຫຼາຍ. ມາທຸກຄັ້ງກໍຕ້ອງໄດ້ຖ່າຍທຸກຄັ້ງພີ່ນ້ອງ. ກໍມີບາງເຂດທີ່ວ່າມີພູຄ້າຍໆຄືກັນນະ ເປັນແບບນີ້ ແຕ່ວ່າກໍຈະບໍ່ເປັນແບບນີ້ ຈະມີຄວາມແຕກຕ່າງໜ້ອຍໜຶ່ງ. ຂົວນ້ຳໄຫ ໂອ້ ເປັນແມ່ນ້ຳໃຫຍ່ພໍສົມຄວນພີ່ນ້ອງ ນ້ຳໄຫ. ມາເຂດນີ້ທາງບໍ່ກວ້າງປານໃດ ແຕ່ວ່າທາງຊື່ພີ່ນ້ອງ ທາງຊື່ຍາວໄປເລີຍ. ແລ້ວກໍມີພູຜາຢູ່ທາງໜ້າພຸ້ນ ຖືວ່າເປັນສາຍພູສູງຊັນ ແລ້ວກໍຍາວ ຈະເປັນທົ່ງພຽງກວ້າງ ແລ້ວກໍອ້ອມຮອບໄປດ້ວຍພູຜາປ່າໄມ້ ພູຜາທີ່ສູງຊັນ ສ່ວນໃຫຍ່ກໍເປັນຜາຫີນປູນຫັ້ນລະ. ເຂດນີ້ຍັງກວ້າງເນາະ ເຂດທຳມາຫາກິນພີ່ນ້ອງ. ເບິ່ງແຕ່ທົ່ງໄຮ່ທົ່ງນາ ຈະເຫັນຄົນປູກມັນຕົ້ນຫຼາຍພໍສົມຄວນຢູ່ເຂດນີ້. ຂ້າງທາງກໍຈະມີແບບນີ້ລະ ງົວຄວາຍພີ່ນ້ອງ. ຖືວ່າບັນຍາກາດໄດ້ແບບສຸດໆເລີຍເນາະ ຄວາຍ. ແລງໆມາໜ້າຈະມີຄວາຍຫຼາຍເລີຍ ເພາະວ່າຕອນນີ້ອາກາດຮ້ອນ ກໍໜ້າຈະຍັງຢູ່ປ່າຢູ່ບ່ອນຮົ່ມ. ຖ້າແລງມາໜ້ອຍໜຶ່ງນີ້ ສັດອາດຈະອອກມາ ຫຼືວ່າຕອນເຊົ້າອອກມາກິນຫຍ້າກິນໃບໄມ້. ຕອນນີ້ເຮົາກໍຫຍັບເຂົ້າມາໃກ້ພູຢູ່ທາງໜ້າພຸ້ນເລື້ອຍໆ ພີ່ນ້ອງ. ເປັນພູທີ່ວ່າສູງຊັນ ມີຫຼາຍຊັ້ນຫຼາຍຂະໜາດ ຮູບຮ່າງແຕກຕ່າງກັນ. ວ້າວ ແລ້ວສອງຂ້າງທາງກໍເປັນທົ່ງນາກວ້າງ ແຕ່ຍັງຄືວ່າຍັງບໍ່ມີນ້ຳເນາະ. ຫຼາຍບ່ອນຫຼາຍເຂດເພິ່ນໄຖນາມີນ້ຳແລ້ວ ແຕ່ວ່າເຂດນີ້ຍັງບໍ່ມີນ້ຳເທື່ອ. ແລ້ວກໍມີສວນມັນຕົ້ນພ້ອມ. ຕອນນີ້ມາຮອດເຂດບ້ານໂພນທອງ ເມືອງຄູນຄຳ ແຂວງຄຳມ່ວນ. ກໍຖືວ່າບ້ານເຮືອນສອງຂ້າງທາງຍັງເປັນບ້ານເຮືອນຍົກພື້ນເນາະ ເປັນເຮືອນໄມ້ຍົກພື້ນ. ຖືວ່າຍັງເປັນທຳມະຊາດຢູ່ພີ່ນ້ອງ. ໂອ້ ເຂດນີ້ຍັງແຫ້ງແລ້ງຢູ່ ບໍ່ມີນ້ຳເທື່ອ. ລໍຖ້າຝົນຢູ່ເນາະ. ທຣິບນີ້ກະຢາກເຈີຝົນຈັກຫ່າແຮງໆຢູ່ເນາະ ລະຫວ່າງທາງ ແຕ່ບໍ່ມີຝົນ ເນື່ອງຈາກວ່າອາກາດຮ້ອນເກີນເນາະ. ຢາກໄດ້ຝົນຈັກຫ່າແຮງໆໜຶ່ງມາເດ້. ບ້ານມ່ວງນ້ຳສ້າງ. ບ້ານເຂດນີ້ກໍຍັງ ສ່ວນໃຫຍ່ກໍເປັນບ້ານແບບເປັນທຳມະຊາດຢູ່ເນາະ ມີງົວມີຄວາຍພີ່ນ້ອງ ຕາມທາງແບບນີ້. ສ່ວນວ່າບ້ານເຮືອນກໍຍັງເປັນບ້ານໄມ້ຍົກພື້ນໂດຍສ່ວນໃຫຍ່ ແຕ່ກໍປ່ຽນໄປຫຼາຍທຽບໃສ່ຄັ້ງລ່າສຸດຄືອຸ່ນໃຈມາປະມານ 6-7 ປີຫຼັງບໍ ທຽບໃສ່ຊ່ວງນັ້ນກໍປ່ຽນໄປຫຼາຍພໍສົມຄວນ. ສ່ວນວ່າບັນຍາກາດຢູ່ຂ້າງທາງກໍເປັນອັນນີ້ເນາະ ໄດ້ບັນຍາກາດດີງາມ ທົ່ງພຽງເປັນນາເນາະ ແລ້ວກໍມີຜາແບບນັ້ນທັງສອງຂ້າງທາງເລີຍພີ່ນ້ອງ. ຟາກນີ້ງາມເລີຍ ບັນຍາກາດສຸດຍອດ. ທາງໜ້າກໍຈັ່ງຊີ້ເລີຍ ມີບ້ານຢູ່ທາງໜ້ານີ້. ສ່ວນວ່າຟາກນີ້ກໍໄດ້ບັນຍາກາດແບບນີ້ເລີຍ ສຸດຍອດ. ເຂດນີ້ຫວ່ານເອົາເນາະ ນານີ້ຖືວ່າເພິ່ນຫວ່ານເຂົ້າເປັນທີ່ຮຽບຮ້ອຍລະ. ແລ້ວຢູ່ນີ້ກໍມີຜູ້ນ້ອຍໆນີ້ ນ້ອງວິນເນີ ຈັ່ງໃດ ຄັກບໍ່? ຄັກໆ. ບັນຍາກາດເນາະ ລະຫວ່າງທາງສຸດຍອດພີ່ນ້ອງ. ອີ່ບໍ່ສະປອຍຫຼາຍ. ໂອເຄ ໄປຕໍ່ ເຮົາໃກ້ຮອດກອງຫຼໍ່ລະພີ່ນ້ອງ. ໂອ້ ເຂດນີ້ງາມຂະໜາດພີ່ນ້ອງ ອ້ອມຮອບໄປດ້ວຍພູຜາປ່າໄມ້ ສຸດຍອດຄວາມງາມເນາະ. ທົ່ງນາກໍມີງົວມີຄວາຍ ໂອ້ຍ ບັນຍາກາດຖືວ່າສຸດຍອດເລີຍ. ຕອນນີ້ແດດກໍຮູ້ສຶກວ່າຮົ່ມໆໜ້ອຍໜຶ່ງ. ຖ້ຳນ້ຳນອນຣີສອດ ເຂົ້າໄປທາງຊ້າຍມື. ໂອ້ ບັນຍາກາດດີເລີຍ ງົວຄວາຍເລາະຕາມກາງນາ ຄັກໆໆໆ. ຈຸດນີ້ຖືວ່າເປັນຂົວຂ້າມທີ່ງາມທີ່ສຸດພີ່ນ້ອງ. ປາດໂທ້ ຄວາມງາມ ບັນຍາກາດສຸດຍອດ. ໂອ້ ຄັກຫຼາຍ ຄັກຫຼາຍ. ວິວງາມໆເນາະ ຢູ່ຝັ່ງນັ້ນ ພູຜາປ່າໄມ້ ບັນຍາກາດຂົວ ງາມແທ້ໆພີ່ນ້ອງ. ອັນນີ້ແມ່ນບ້ານຫຍັງນໍນີ້? ຊອກຊື່ປ້າຍບ້ານບໍ່ເຫັນ ບໍ່ແນ່ໃຈວ່າບ້ານຫຍັງ. ໂອ້ ຢູ່ທາງໜ້ານີ້ ຢູ່ທາງໜ້ານີ້ ບ້ານນ້ຳນອນເນາະ ບ້ານນ້ຳນອນ. ຕອນນີ້ເຮົາກະຮອດເຂດບ້ານກຸບເນາະ ເຂດບ້ານກຸບ ໃກ້ຈະຮອດກອງຫຼໍ່ລະ ຕື່ມຈັກໜ້ອຍກໍຈະຮອດລະ ເພາະວ່າເພີນກັບວິວທິວທັດທຳມະຊາດ ພູຜາປ່າໄມ້ເຂດນີ້ ກໍເລີຍວ່າຄ່ອຍໆຂີ່ມາພີ່ນ້ອງ. ພຸ້ນ ສອງຂ້າງທາງຖືວ່າພູງາມເນາະ ສວຍງາມ. ເບິ່ງທາງໜ້າພຸ້ນ ກະຖືວ່າຕະຫຼອດທາງທີ່ເຮົາມາຢູ່ເຂດເມືອງຄູນຄຳ ກະຈະໄດ້ວິວແບບນີ້ມາຕະຫຼອດທາງເລີຍ. ສຸດຍອດບັນຍາກາດເນາະ. ໃກ້ຈະຮອດແລ້ວພີ່ນ້ອງ ຢູ່ທາງໜ້າພຸ້ນນະ ທີ່ວ່າຈຸດເຮົາຊິໄປ. ຄັກຫຼາຍ ຄັກຫຼາຍ. ຮອດແລ້ວພີ່ນ້ອງ ຮອດແລ້ວ ຮອດແລ້ວ ບ້ານກອງຫຼໍ່. ກະຖືວ່າການເດີນທາງມື້ນີ້ສະດວກສະບາຍພີ່ນ້ອງເອີຍ. ເສັ້ນທາງເລກທີ 13 ອອກຈາກປາກຊັນມາຫາທາງແຍກຢູ່ເຂດວຽງຄຳຫັ້ນເນາະ ລ້ຽວເຂົ້າເສັ້ນເລກ 8 ກະຖືວ່າທາງດີພີ່ນ້ອງ ສະດວກສະບາຍ ລົດກະບໍ່ຫຼາຍ. ຕອນນີ້ກະຖືວ່າເຮົາກຳລັງກ້າວເຂົ້າສູ່ບ້ານກອງຫຼໍ່ ເຂດຖ້ຳກອງຫຼໍ່ ຖ້ຳທີ່ມີຊື່ສຽງ ເປັນຖ້ຳທີ່ຍາວສົມຄວນເນາະ. ສຳລັບມື້ນີ້ເຮົາຈະພັກຢູ່ນີ້ກ່ອນພີ່ນ້ອງ ໄປເບິ່ງວ່າມື້ນີ້ເຮົາຊິທັນເຂົ້າໄປຖ້ຳບໍ່. ຄັນຖ້າເຂົ້າໄປກໍຊິເປັນ EP ຕໍ່ໄປເນາະພີ່ນ້ອງເນາະ. ອຸ່ນໃຈຈະພາເຂົ້າໄປໃນຖ້ຳ ຄັນບໍ່ທັນເຂົ້າມື້ນີ້ກໍໜ້າຈະແມ່ນມື້ອື່ນ. ແຕ່ວ່າມື້ອື່ນຫັ້ນເຮົາກໍມີແຜນຈະເດີນທາງໄປຕໍ່ເນາະ. ໂອເຄພີ່ນ້ອງ ກໍຄືເກົ່າເນາະ ສະຫຼຸບລວມແລ້ວເຮົາໃຊ້ເວລາໄປຫຼາຍພໍສົມຄວນ ເພາະວ່າແວ່ມາຕາມທາງ. ຄັນຖ້າຂີ່ແທ້ໆນີ້ອາດຈະປະມານ 3 ຊົ່ວໂມງເຄິ່ງ ຫາ 4 ຊົ່ວໂມງກໍຮອດລະ ໃນໄລຍະທາງ 100 ປາຍກິໂລແມັດເນາະ. ສຸດຍອດການເດີນທາງ. ໂອເຄ ເຄພີ່ນ້ອງ ກໍຄືເກົ່າເນາະ ຈັ່ງໃດກໍຂອບໃຈທຸກໆທ່ານທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ຖ້າຫາກທ່ານໃດເຂົ້າມາແລ້ວກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປພີ່ນ້ອງ. ເຈີກັນຄລິບຕໍ່ໄປ. ສຳລັບຄລິບນີ້ລາທ່ານຜູ້ຊົມໄປສ່ຳນີ້. ສະບາຍດີ.